ເທບເນາະ. ທຳອິດແມ່ນບົມໃຫຍ່, ທີສອງແມ່ນບົມບີເນາະ, ທີສາມແມ່ນລູກປືນ, ທີສີ່ແມ່ນລະເບີດມິນເນາະ, ທີຫ້າແມ່ນລະເບີດມືເນາະ, ມີຫ້າຊະນິດເນາະ, ຫ້າປະເພດເນາະ ພວກຫຼານເນາະ. ແຕ່ວ່າຖາມວ່າລະເບີດນີ້ມີຈັກປະເພດ? ພວກຫຼານຕອບໄດ້ບໍ່? ຕອບໄດ້ບໍ່? ມີຈັກປະເພດ? ຫ້າເນາະ. ໜຶ່ງ ບົມໃຫຍ່ແມ່ນບໍ່? ສອງ ລະເບີດມືເນາະ, ສາມ ລະເບີດຝັງດິນເນາະ ກໍຄືມິນ, ສີ່ ລູກປືນ, ຫ້າ ບົມບີເນາະ. ອາຈານອະທິບາຍໃຫ້ຟັງເບິ່ງນີ້ເນາະ, ນີ້ຄືຊະນິດຂອງບົມບີເນາະ. ບົມບີນີ້ເປັນລູກລະເບີດຊະນິດໜຶ່ງເນາະ ທີ່ເຂົາໃຊ້ຍົນເນາະ ມາຖິ້ມໃສ່ເນາະ, ເອີ້ນວ່າລະເບີດມາຈາກກະປາກເນາະ. ລະເບີດຊະນິດບົມບີເປັນລະເບີດທີ່ວ່າແຕກງ່າຍທີ່ສຸດເນາະ, ເຂົາເອີ້ນວ່າລະເບີດລູກຫວ່ານເນາະ. ຍົກຕົວຢ່າງລູກນີ້ເນາະ BIU-3 ເນາະ ຄືຕົວນີ້ນະ ສ່ວນຫຼາຍສະໄໝສົງຄາມເນາະ ເຂົາຈະເຫັນດອກເນາະ ເຂົາຈະມາເຮັດຕະກຽງເນາະ, ເອີ້ນວ່າລະເບີດຕະກຽງເນາະ. ທີ່ຈິງຊື່ຂອງມັນແມ່ນວ່າ BIU-3 ບລູເນາະ.